ນີ້ຫຍັງ ເຊັງເມັງຫວາ? ເອີ ເຊັງເມັງ ເຊັງເມັງວ່າຊັ້ນ. ລາວນັ່ງຢູ່ໃກ້ຕົ້ນໄມ້. ເຈົ້າເຂົ້າກ່ອນບໍ? ຮະ? ໝວຍກ່ອນບໍ? ໝວຍກ່ອນເດ້. ເອົາມ້ວນນັ້ນເລີຍວະ. ຝັນເຫັນເຕ້ຍເດ້ມື້ຄືນນີ້. ຂ້ອຍຝັນເຫັນ ຢູ່ໃນງານບ່າຍໂມງ. ຜົວລາວບໍ່ຟັງເພງໄທ. ລາວກໍຖ້າມາກິນນະ. ຝັນເຫັນເຕ້ຍເລ້ຍອອກວັນນີ້. ເອົາອອກ ມັນມີແລ້ວ ມັນມີບ່ອນດຽວ. ເອີ ເອົາໄປເລີຍ. ກໍໄປຢູ່ໃສລະ? ໂອ້ ເອີ ອັນນີ້ກໍບອກວ່າໄຫວ້ກົງ ກົງຊຽງ ອັນນີ້ກໍກົງຊຽງເດ້. ອັນນັ້ນກໍໄປຢູ່ແຖວຢາສູບ ເຫັນບໍ່? ຂ້ອຍເອົາມາແລ້ວບໍ່ເຫັນ. ເຈ້ຍເອີຍ ເດີ ເຮົາຝັນເຫັນເຈົ້າ ທີ່ລູກຈະໝົດທຸກຄົນມາໄຫວ້ ແກ້ວຍັງມາ ທັງສອງ ເອີ ແກ້ວ ລູກຫຼານມາໄຫວ້ເຈ້ຍ ໃຫ້ຢູ່ດີມີແຮງທຸກຄົນເດີ ເຈ້ຍເອີຍ ມັນຫວຍ ມີແຮງຫາກິນເປັນໆໃນທາງນີ້ ໃຫ້ລູກຫຼານໝັ້ນຍືນເດີ ສາທຸ. ເຈ້ຍເອີຍ ໃຫ້ລູກຫຼານລວຍໆເດີ ເຈ້ຍເດີ. ໂອ້ ແມງວັນຂຽວ ໃສ່ ຢູ່ບ່ອນໄກ່ ເອົາໄກ່ຕົ້ມອີກແລ້ວ ໄດ້ ເຂົ້າໃນໄກ່ ມັນເຂົ້າໄປໃນຫັ້ນ. ແມ່ນແລ້ວ ເຂົ້າໄປໃສ? ມັນໂຕໜຶ່ງ ໂຕດຽວຫັ້ນແຫຼະ. ອອກ ເອົາໝາກໄມ້ນີ້ໄປທີ່ນີ້ ໄດ້ແລ້ວ ລະຖ່າຍຮູບລວມ. ແມ່ນໃຜເຝົ້າຕົວນັ້ນ? ເອີ ຢູ່ຫັ້ນຫວາ? ມີຫຍັງຟອງໃສ່ດິນເນາະ. ພໍ່ຈູ ເອົາໄປໄວ້ພຸ້ນ ເອົາໄປສອງເທື່ອແລ້ວ. ຮະ? ທາງໂດຍຕົງ. ໄປແລ້ວ ລະຖ່າຍຮູບຢູ່ວ່າ ປູສາດເອົາປາແລ້ວເດ້. ຮອດແຕ່ເຊົ້ານະ. ເດ້ ເພິ່ນກໍນັ່ງຢູ່ນີ້. ເອົາຄັນທຸ່ມມາໄວ້. ໄປທຸກກັນລະ. ຍ່າງໄປເພິ່ນໃສ່ກ່ອນ ຫາໄປໄປ. ສະໄໝເຮົາເຮັດນະ. ເອີ ໄປງົມເລີຍ. ເອີ ເອີ ຜະລິດ ຜະລິດ ເອີ ມາຫາເຮັດສົ່ງວອມ ພໍສົມຄວນ ຍ່າງເຂົ້າມາຫາ. ຊື້ແລ້ວອັນໄຟສອງໂຕ. ແມ່ເຈົ້າກໍຝັນເຫັນ. ຄົນມາໄຫວ້ເດີ ຄຸງເອີຍ. ໄດ້ຄອນໄດ້ມາໄຫວ້ເດີປີນີ້ເນາະ. ສົ່ງຄວາມສຸຂະພາບແຂງແຮງໃຫ້ ແຮງລ່ຳລວຍ ທຸກຄົນ. 10 ກວ່າປີແລ້ວ. ໄຫວ້ທຸກຄົນນະ. ຍັງ ຍັງຈູ້ ເອີ ຍັງຈູ້ກັບ ປຸ້ຍ ປຸ້ຍ ໜິງ. ເປັນເທບລະຕິ ເປັນເທບລະສາມດອກ ເປັນເທບລະສາມດອກ. ຕູ້ມັນຮ້ອນມືເດ້ລູກ ຄັນບໍ່ໃສ່ຢູ່ພຽງ. ເອົາສະຫຼີຢູ່ຫັ້ນ ບໍ່ແມ່ນເຂົາຈັບໄປແລ້ວຫວາ? ເອີ ບໍ່ແມ່ນນະ ບໍ່ເຫັນແລ້ວເດ້. ໂອ້ ບໍ່ເຫັນລະ. ສະຫຼີກໍ ງໜ່ວຍຢູ່ຫັ້ນ. ອ່າຮະ ບໍ່ເຫັນແລ້ວເດ້. ແຊບເດ້ເນາະ ສາລີ. ອັນຂຶ້ນຢູ່ຫັ້ນບັນໄດຮຽບຮ້ອຍຢູ່. ສາລີເຫຼືອງຫວາ? ເຫຼືອງກໍມີ ຂຽວ ຂາວກໍມີ. ສາລີເຫຼືອງກິນຢູ່ ດີເດ້ ກິນບັກສາລີເຫຼືອງ. ກິນດີ ຄົນຢູ່ພຸ້ນກໍກິນ. ຄົນຢູ່ພຸ້ນມັກຂອງຢູ່ພີ້ ຄົນຢູ່ພີ້ມັກຂອງຢູ່ພຸ້ນ. ໂອ້ ເຫຼືອງ ອັນນີ້ເຫຼືອງແບບອັນ ຄົນລະເຫຼືອງກັບ ໃສ່ຕໍ່ທຽນກໍໄດ້ນະ ອັນນີ້ຕໍ່ທຽນ ບໍ່ຮ້ອນມື ມັນບໍ່ຮ້ອນມືເດ້ ທຽນມັນຈະຮ້ອນມື. ມັນຮ້ອນເດ້ ເຫຼືອງ ເປັນເຫຼືອງຄືກັນຫວາ? ມືຈະເປື້ອນບໍ່? ນີ້ຈັບ ຫັ້ນແຫຼະ ບໍ່ຈັບໃຫ້ເຈົ້າ ເຈົ້າເຊັດເອງ ເຈົ້າເຊັດໃບມັນ. ນ້ຳນີ້ ນ້ຳ ນີ້ ນ້ຳນີ້ ເອົານ້ຳເຮົາບໍ່ໄດ້ໃຊ້ ເອົາຢູ່ນີ້ຢູ່ ນີ້ນະ ເຈົ້າມານີ້ ມອດຊ້ຳຈູ ເຮັດມັນຈູຫຼາຍໂພດ ມອດທັງສອງອັນຊ້ຳນະ ນັ້ນດີບໍ່ດີ. ຢ່າມັນ ເອົາ 3,000 ບາດ 3,000 ບາດ. ຕູ້ເຢັນຢູ່ ມັນ ເຮົາໃສ່ເສື້ອກັນໜາວມັນໂອເຄ ຍາວແລ້ວກໍຊິ ອັນນີ້ຈະຢູ່ແກ້ໂຕຢູ່ ແກ້ເຄື່ອງຍ່າງ ໂອ້ຍ ບໍ່ໄດ້ຂ້ອຍ ກໍມີເສື້ອມັນກໍແລ່ງ. ກະໂປງຄືນປານໃດກໍຍັງຮ້ອນຢູ່. ຢູ່ພຸ້ນ ຢູ່ບ້ານເອ ສະໂນຕົກຢູ່. ບໍ່ເຢັນປານໃດ. ຈົ່ງມີໃຫ້ລູກໃຫ້ຫຼານເດີ ແກ່ ຈູດເລີຍແມ່ນ້ອຍ ກົງຍັງຄົນຕ້ອງ. ເດີ ເຈ້ຍ ກິນອີ່ມກິນຊິເລີຍ ກັບເມືອບ້ານຫາ ເງິນໄປໃຊ້ໄປຈ່າຍ ເຫຼືອແລ້ວເອົາເຂົ້າທະນາຄານບ້ານເຈົ້າພຸ້ນນະ. ໃຫ້ລູກຫຼານມີສຸຂະພາບແຂງແຮງ ລູກຫຼານຢູ່ດີມີແຮງ ລ່ຳລວຍ ເຮັດຄ້າຂາຍ ຊື້ໄດ້ຂາຍໝານ ເຮັດຫຍັງກໍໃຫ້ຂຶ້ນໃຫ້ເກີນ. ມີເງິນຫຼາຍ ໄດ້ມາ ບໍ່ໄດ້ເສຍຈັກກີບ 5 ລ້ານ. ເອົາບໍ່ເຈ້? ບໍ່ຕ້ອງເວົ້າຫຼາຍ. ເອົາເງິນຈີນ ເງິນຈີນນຳ. ຂ້ອຍຢູ່ປະເທດໂດລາ ເຂົາເອົາເງິນໂດລາໃຫ້ລາວ. ກົງຊຽງອູມານຳ ມາເອົາ ເຈັກມາ ສອງຄົນພວກເຈົ້າປັນກັນແຫຼະດອງ. ໃສ່ນຳກັນເດີ. ເອົາເຈັກ ອ່ະ ເດີນທາງປອດໄພ ເດີນທາງປອດໄພ ພວກເຈົ້າກໍໄດ້. ເຮົາກໍໄປໃສກໍມີແຕ່ຄົນນັບໜ້າຖືຕາ. 11元。 14 ຢວນ. ລູກຫຼານເຮັດຫຍັງກໍໃຫ້ຂຶ້ນໃຫ້ເກີນ ໃຫ້ລ່ຳໃຫ້ລວຍ ສຸຂະພາບແຂງແຮງ ອາຍຸຍືນຍາວ. ເອົານ້ຳໃຫ້ແມ່ເພິ່ນ ທັງສອງຄົນຫັ້ນແຫຼະ. ແມ່ນ້ຳຍັງເຫຼືອ ລ້າງ ລ້າງຕື່ມນະ ເຕຍຄືກັນ. ນ້ຳກິນກໍ ບ້ານເຮົາມີຫິມະ ບໍ່ໄດ້ລ້າງ. ຂາຍບໍ່ ມັນເປີດແລ້ວ ມັນເປີດແລ້ວ ບໍ່ເປີດ ທັນໄດ້ຂາຍ. ເອົາໃຫ້ເຖົ້າໂດລານຳບໍ່? ເຮົາກໍເອົາໂດລານຳ. ເອົາໂດລາ. ໂອ້ ກາຍ ຄືຢູ່ໄດ້ເນາະ ຄືເປຍເລີຍ. ໃສ່ຢູ່ໃນເທັກ ໄດ້ເສີຍເດ້ ໃສ່ຢູ່ໃນເທັກ. ເມົາໆ ເອີ ເມົາໆ ຫ້ວຍຈັບແລ້ວນະ. ບາງເທື່ອເຂົາກໍຮູ້ ເຂົາກໍມີບົດຮຽນແທ້ໆລະ. ໃສ່ໄປຈ່າຍ. ຮັດນ້ຳເຮັດຫຍັງ ໄປກິນເຂົ້າຢູ່ທຸກຄ່ຳເດ້. ອັນນີ້ກິນເຂົ້າປຽກເບິ່ງ ຕູ້ ແລ້ວຄ່ອຍເມືອ. ເຂົ້ານີ້ ບໍ່ເຫັນຢູ່ ທາງແມ່ຕູ້ຢູ່ເຮືອນຜູ້ດຽວ. ໝໍເຂົາຈູດແລ້ວເດ້. ໂອ້ ມາແຕ່ເຊົ້ານີ້ ເພິ່ນວ່າຢ້ານມາເຊົ້ານີ້.